ເຮົາມາຕໍ່ຢູ່ໃນຂໍ້ທີ 34 ຂອງບົດເສັງຈົບຊັ້ນ ມ.4 ເນາະ ວິຊາທຳມະສາດ ໃນສົກຮຽນ 2023-2024 ເຊິ່ງຄຳຖາມເພິ່ນໃຫ້ມາວ່າ ຂໍ້ໃດແມ່ນຄຸນລັກສະນະຂອງໝໍ້ແປງພອນເນາະ ໝໍ້ແປງພອນ ຄຳວ່າພອນ ແຕ່ວ່າຢູ່ໃນສີ່ຂໍ້ໃນຕົວເລືອກ ຄືເຮົາຕອບຂໍ້ທີ່ຖືກມາແລ້ວເນາະ ແຕ່ເຮົາຢາກຮູ້ວ່າອັນນີ້ຖືກຍ້ອນຫຍັງ ອັນນີ້ເປັນຂໍ້ທິດສະດີ ສະນັ້ນເຮົາຕ້ອງໄດ້ໄປອ່ານທິດສະດີໃນປື້ນແບບເນາະ ຫຼືຖ້າເຮົາບໍ່ອ່ານນີ້ ເຮົາສາມາດຈື່ສູດກໍໄດ້ ເພື່ອຈະເອົາສູດຫັ້ນມາລົງແກ້ ແລ້ວເອົາສູດມາລົງແກ້ບົດເລກທຳມະດາ ແລ້ວເຮົາຈະຮູ້ວ່າຕົວໃດພອນ ຕົວໃດເພີ້ນເນາະ. ແຕ່ຢູ່ໃນຂໍ້ ກ ນີ້ເພິ່ນວ່າ ຈຳນວນຮອບກໍສາຍຕົ້ນຫຼາຍກວ່າຈຳນວນຮອບກໍສາຍສຳຮອງ ອັນນີ້ເປັນໝໍ້ແປງພອນເນາະ ວ່າເປັນໝໍ້ແປງພອນ. ຂໍ້ ຂ ນີ້ກໍຈະບອກວ່າ ຈຳນວນຮອບໃນກໍສາຍຕົ້ນນີ້ນ້ອຍກວ່າຈຳນວນຮອບກໍສາຍສຳຮອງ ຂໍ້ ຂ ນີ້ກໍຈະເປັນຈຳນວນຮອບສາຍສຳຮອງນີ້ຫຼາຍກວ່າຈຳນວນຮອບກໍສາຍຕົ້ນ ສາຍສຳຮອງຫຼາຍກວ່າສາຍຕົ້ນ ກໍຄືກັບກໍສາຍຕົ້ນນ້ອຍກວ່າສາຍສຳຮອງນີ້ແຫຼະເນາະ ຕົ້ນນ້ອຍກວ່າ ເຮົາຊິມາເວົ້າປີ້ນກໍຄື ຖ້າຕົ້ນນ້ອຍກວ່າແລ້ວ ກໍຄືສຳຮອງນີ້ຕ້ອງຫຼາຍກວ່າເນາະ. ຂໍ້ ງ ນີ້ຈະເປັນຈຳນວນຮອບກໍສາຍສຳຮອງເທົ່າກັບຈຳນວນຮອບກໍສາຍຕົ້ນ ຖ້າຊິມາເວົ້າຢູ່ໃນສອງຂໍ້ ຂ ກັບ ຄ ໃນນີ້ແມ່ນມັນຄືກັນເນາະ ຄ້າຍໆແບບກໍສາຍຕົ້ນແມ່ນເປັນ A ກໍສາຍສຳຮອງເປັນ B A ນ້ອຍກວ່າ B ແບບນີ້ເນາະ. ບາດນີ້ຂໍ້ ຂ ແມ່ນຈະເປັນແບບກໍສາຍສຳຮອງ ເພິ່ນເວົ້າກໍສາຍສຳຮອງຂຶ້ນກ່ອນນີ້ເນາະ ກໍສາຍສຳຮອງຂຶ້ນກ່ອນ ສະນັ້ນຄ້າຍໆແບບເພິ່ນເວົ້າ B ແລ້ວກໍໄປຮອດກໍສາຍຕົ້ນແມ່ນ A ເອີຍ A ເນາະ ກໍສາຍຕົ້ນແມ່ນ A ເອົາຂຽນໃໝ່ A ໃຫຍ່ກວ່າ B ອັນນີ້ແມ່ນເພິ່ນເວົ້າ B ຂຶ້ນມາກ່ອນ ແລ້ວກໍ A ຢູ່ທາງນີ້ ແຕ່ວ່າ B ຫຼາຍກວ່າ ໂອ້ ຂໍອະໄພເນາະ A ນ້ອຍກວ່າ B ນ້ອຍກວ່າມັນຈະເປັນລູກສອນແບບນີ້ເນາະ ຕົ້ນນ້ອຍກວ່າສຳຮອງ ມັນຈະນ້ອຍໜ້ອຍນີ້ ບາດນີ້ເພິ່ນເວົ້າ B ຂຶ້ນມາກ່ອນ ກໍສາຍສຳຮອງນີ້ຫຼາຍກວ່າ ຫຼາຍກວ່າຄືຕ້ອງໃຫຍ່ກວ່າຕົ້ນ A ແບບນີ້ເນາະ. ສະນັ້ນ ສອງຂໍ້ນີ້ຄືກັນ A ນ້ອຍກວ່າ B ຫຼືຖ້າເຮົາຊິເວົ້າ B ຂຶ້ນມາກ່ອນກໍຄື B ໃຫຍ່ກວ່າ A ເນາະ B ໃຫຍ່ກວ່າ A ສະນັ້ນສອງຂໍ້ນີ້ ຖ້າຈຳໄດ້ດີໆ ມັນກໍຄືກັນເນາະ ຄືກັນ ສອງຂໍ້ນີ້ຄືກັນ ຖ້າຂໍ້ ຂ ຖືກ ຂໍ້ ຄ ກໍຕ້ອງຖືກແບບນັ້ນເນາະ. ສະນັ້ນຂໍ້ທີ່ເປັນໄປໄດ້ກໍຈະເປັນຂໍ້ ງ ກັບຂໍ້ ກ ວ່າຈຳນວນກໍສາຍສຳຮອງກັບກໍສາຍຕົ້ນນີ້ເປັນແນວໃດ? ຂໍ້ ງ ນີ້ ຈຳນວນກໍສາຍສຳຮອງເທົ່າກັນກັບຈຳນວນກໍສາຍຕົ້ນເນາະ ຈຳນວນກໍສາຍຕົ້ນ ຄືໝໍ້ແປງນີ້ນະ ມັນຈະບໍ່ມີຄຳວ່າເທົ່າກັນເລີຍເນາະ ມັນຈະບໍ່ມີຄຳວ່າເທົ່າກັນ ສຳຮອງຈະເທົ່າກັບຕົ້ນ ກໍສາຍສຳຮອງຈະເທົ່າກັບກໍສາຍຕົ້ນນີ້ແມ່ນ ມັນຈະບໍ່ມີ ມັນຈະບໍ່ເປັນໝໍ້ແປງເນາະ ຖ້າມັນເທົ່າກັນ ມັນຈະບໍ່ເປັນໝໍ້ແປງ. ສະນັ້ນໂອກາດທີ່ມັນຈະແມ່ນເປັນໝໍ້ແປງໄດ້ ກໍຄືຂໍ້ ກ ອັນນີ້ແມ່ນເຮົາເບິ່ງໃນຖານະແບບບໍ່ຈື່ທິດສະດີ ແລ້ວກໍເດົາໄປນຳເນາະ ເດົາໄປນຳ ເພາະວ່າ ຂ ກັບ ຄ ນີ້ມັນຄືດຽວ ຖ້າມັນຖືກມັນກໍຕ້ອງຖືກທັງສອງຂໍ້ເນາະ ສະນັ້ນມັນຈະແບບ ມັນຈະບໍ່ມີຄຳຕອບທີ່ມັນຈະຖືກ ແບບເພິ່ນໃຫ້ໝາຍໄປຂໍ້ດຽວນັ້ນດູເນາະ ສະນັ້ນເຮົາຈະໝາຍສອງຂໍ້ນີ້ ຖ້າໝາຍຂໍ້ໃດຂໍ້ໜຶ່ງ ມັນກໍຕ້ອງຖືກທັງສອງຂໍ້ຫັ້ນແຫຼະ ຖ້າມັນຖືກແທ້ຫັ້ນນະ ມັນກໍຕ້ອງຖືກສອງຂໍ້ ແຕ່ມັນຈະເປັນໄປບໍ່ໄດ້ທີ່ຈະຖືກສອງຂໍ້ໃນຂໍ້ດຽວນີ້ເນາະ ສະນັ້ນສອງຂໍ້ນີ້ກໍເລີຍຕ້ອງຕັດອອກ ກໍຄືມັນເປັນສອງຂໍ້ທີ່ຄືກັນ ສະນັ້ນຖ້າຜິດກໍຕ້ອງຜິດທັງສອງ ຫຼືເປັນໄປບໍ່ໄດ້ທີ່ເຮົາຈະໝາຍສອງຂໍ້ພ້ອມດຽວເລີຍ ກໍຄືສອງຂໍ້ນີ້ບໍ່ນັດແລ້ວ ສະນັ້ນເຮົາກໍເລີຍມາເບິ່ງຂໍ້ ງ ກັບຂໍ້ ກ ເນາະ ແຕ່ຂໍ້ ງ ກໍຄືເຮົາມາເບິ່ງຄຳວ່າເທົ່າກັນ ມັນບໍ່ເທົ່າກັນຢູ່ແລ້ວ ກໍສາຍເນາະ ມັນບໍ່ເທົ່າກັນຢູ່ແລ້ວ ສະນັ້ນຖ້າມັນເທົ່າກັນ ມັນຈະເປັນໝໍ້ແປງພອນບໍ່ໄດ້ເນາະ ຖ້າມັນເທົ່າກັນແນວນີ້ນະ ມັນຈະເປັນໝໍ້ແປນພອນບໍ່ໄດ້. ສະນັ້ນ ເປັນໄປໄດ້ທາງດຽວ ຄືຂໍ້ ກ ເນາະ. ອັນນີ້ແມ່ນກໍລະນີເຮົາເດົາແບບບໍ່ຈື່ທິດສະດີ. ແຕ່ຖ້າເຮົາໄດ້ເບິ່ງບົດຮຽນມາ ຈື່ທິດສະດີ ເຮົາກໍມາອ່ານຕາມຢູ່ໃນໝໍ້ແປງຫັ້ນແຫຼະເນາະ ພາກໄຟຟ້າສະຫຼັກເນາະ ບໍ່ຮູ້ວ່າຢູ່ໃນບົດເທົ່າໃດລະ ແຕ່ວ່າອັນນີ້ ມ.4 ອັນນີ້ເອົາຈາກ ມ.4 ມາເນາະ. ເພິ່ນ ໝໍ້ແປນເພີດ ເຮົາໄປອ່ານກ່ອນ. ໝໍ້ແປນເພີດນີ້ເພິ່ນວ່າແມ່ນໝໍ້ແປງທີ່ມີຈຳນວນຮອບເນາະ ໃນກໍສາຍຕົ້ນ ຈຳນວນຮອບໃນກໍສາຍຕົ້ນນີ້ນ້ອຍກວ່າຈຳນວນຮອບໃນກໍສາຍສຳຮອງ ສຳຮອງຕົ້ນນ້ອຍກວ່າສຳຮອງເນາະ. ອັນນີ້ເປັນໝໍ້ແປງເພີ່ມ ສະນັ້ນ ອັນນີ້ບໍ່ເອົາ ເຮົາຢາກໄດ້ເປັນໝໍ້ແປງພອນເດ້ເນາະ. ເຮົາໄປອ່ານຕາມໝໍ້ແປງພອນ ໝໍ້ແປງພອນແມ່ນເພິ່ນບອກວ່າ ແມ່ນໝໍ້ແປງທີ່ມີຈຳນວນຮອບໃນກໍສາຍຕົ້ນນີ້ ຫຼາຍກວ່າຈຳນວນຮອບໃນກໍສາຍສຳຮອງ ຕົ້ນຫຼາຍກວ່າສຳຮອງເນາະ. ເຮົາມາອ່ານຢູ່ໃນນີ້ ຕົ້ນຫຼາຍກວ່າສຳຮອງ ເດ ມັນເຈີກັບຂໍ້ ກ ເລີຍ. ກໍສາຍຕົ້ນເນາະ ຫຼາຍກວ່າກໍສາຍສຳຮອງຢູ່ໃນນີ້. ສະນັ້ນມັນກໍເລີຍຕົງເພະຖືກຂໍ້ນີ້ເລີຍ ຂໍ້ ກ ເນາະ. ລອງມາອ່ານຢູ່ຂໍ້ ຂ ມັນຖືກບໍ່? ຂໍ້ ຂ ແມ່ນກໍສາຍຕົ້ນນ້ອຍກວ່າແລ້ວ ຕົ້ນນ້ອຍກວ່າ ພໍຄຳວ່ານ້ອຍກວ່າ ມັນກໍເລີຍບໍ່ຖືກແລ້ວເນາະ ນ້ອຍກວ່າສຳຮອງ. ບາດນີ້ ເຮົາເພິ່ນມາເວົ້າແບບກໍສາຍສຳຮອງຫຼາຍກວ່າ ມັນກໍຫຼາຍກວ່າຄືກັບຂໍ້ ກ ເນາະ ຫຼາຍກວ່າ ແຕ່ວ່າມັນຂຶ້ນຄຳວ່າສຳຮອງຂຶ້ນມາກ່ອນ. ສະນັ້ນ ສຳຮອງກໍເລີຍບໍ່ຖືກລະ ຕົ້ນໄປຢູ່ທາງທ້າຍເນາະ ຫຼາຍກວ່າກໍສາຍຕົ້ນຢູ່ທາງທ້າຍ ອັນນີ້ກໍເລີຍບໍ່ຖືກ. ສະນັ້ນ ຂ ກໍບໍ່ຖືກ ຄ ກໍບໍ່ຖືກ ງ ກໍບໍ່ຖືກ ກໍເລີຍໄປຖືກຂໍ້ ກ ຂໍ້ດຽວ. ອັນນີ້ແມ່ນກໍລະນີເຮົາອ່ານທິດສະດີໃນປຶ້ມແບບມາແລ້ວເນາະ ເຮົາຈະມາຕອບເລີຍ ຄືຂໍ້ທີ່ຖືກຈະເປັນຂໍ້ ກ ເປັນຂໍ້ຖືກຕ້ອງເນາະ.